ສ່ຳນີ້ຕົວຜູ້ຕົວແມ່ຖືວ່າເບິ່ງງ່າຍສຸດ. ອັນນີ້ຕົວແມ່ ສ່ວນຕົວນັ້ນຕົວຜູ້ເນາະ ແຕ່ຈະນ້ອຍກວ່າ ນ້ອຍກວ່າເນາະ. ສັງເກດເບິ່ງບ່ອນຫູມັນທຸກຄົນ ແລ້ວກະບ່ອນເດື່ອມັນນ້ອຍໆມັນນີ້ ແລ້ວກະເບິ່ງທາງຫຼັງມັນຈະອອກແດງໆ ທາງຫຼັງມັນ. ສ່ວນໂຕນີ້ງ່າຍໆເລີຍ. ທີ່ຈິງຫູກວ້າງເດ້ໂຕນີ້ ຫູກວ້າງເນາະ ແຕ່ຖ້າບໍ່ເບິ່ງດີໆນີ້ ກະຢາກສົງໄສໜ້ອຍໜຶ່ງວ່າແມ່ນຕົວຜູ້ຫຼືຕົວແມ່ ແຕ່ວ່າເບິ່ງທາງຫຼັງ ເບິ່ງບ່ອນນີ້ມັນ ນີ້ ບ່ອນນີ້ຈະບໍ່ມີສີແດງຈັກໜ້ອຍເລີຍ ຈະບໍ່ມີສີແດງເລີຍ. ມັນເບິ່ງງ່າຍຢູ່ແລ້ວ ເພາະວ່າມັນໂຕໃຫຍ່ລະ ຫາງເລີ່ມປົ່ງລະເນາະ ແບບນີ້ ຕົວແມ່ເລີຍ. ແຕ່ສຳລັບພວກນີ້ແທ້ຮູ້ໝົດລະ ເກາະຕີນເກາະມືເຕັມເລີຍ. ອັນນີ້ແຫຼະ ອາລີວ່ານະ ຖ້າຢາກຄອນງ່າຍໆ ຢາກຕໍ່ງ່າຍໆ ຕ້ອງລ້ຽງໃຫ້ມັນຄຸ້ນ ໃຫ້ມັນລຶ້ງກັບເຮົາ. ຕອນນີ້ຄືແບບວ່າເກາະຕີນເກາະມືອາລີເຕັມເລີຍຕອນນີ້. ເອົາໄປ ນີ້ ແບບນີ້ ແລ້ວກະໂຕນີ້ ນີ້ ສອງໂຕ ແບບນີ້. ບາດນັ້ນໃຫຍ່ມາແລ້ວກະຈັບຄອນສະບາຍ. ລີລ້ຽງໄກ່ແບບໃດໃຫ້ມັນຄຸ້ນ ແບບນີ້ເລີຍ. ຕອດກິນ ຕອດກິນຊີ້ນເຈົ້າຂອງຊ້ຳນະ ບໍ່ໄປໃສເລີຍ ຈັກຄະແນນແຕ່ເຈົ້າຂອງຢູ່ເຮືອນເນາະ. ມັນຈະເປັນແບບນີ້. ອັນນີ້ເຂົາເອີ້ນເປັດລາດເນາະ ຫຼືວ່າເປັດເທບນັ້ນເອງ. ຕອນນ້ອຍໆບໍ່ຮູ້ເອີ້ນວ່າເປັດເທບ ມັນເປັນເປັດເທບຊື່ນະ. ໂຕນີ້ຈະເປັນຕົວຜູ້ເນາະ ຄ່ອນຂ້າງໃຫຍ່. ໂຕນີ້ປະມານ 5 ໂລ ຕົວຜູ້ 5 ໂລເນາະ ຕົວແມ່ 2 ໂລປາຍ. ໄກ່ປ່າທາງໃນວະ ເຈົ້ານາຍຂັນລະ. ທຸກຄົນເຊື່ອບໍ່ວ່າໄກ່ປ່າຮ້ອຍທີ່ຢູ່ໃນປ່າມັນຈະບໍ່ຂັນ? ຕອນນີ້ບໍ່ໄດ້ຍິນຈັກໂຕເລີຍຂັນ ຫ້າວສ່ຳໃດກໍຢ່າ. ແຕ່ຫຼັງຈາກທີ່ມັນມາຢູ່ບ້ານປຶບ ມາຢູ່ນຳໄກ່ຕໍ່ເນາະ ຈະຂັນຫ້າວຂັນດຸ ຂັນເກືອບຕະຫຼອດເວລາພີ່ນ້ອງ. ແລ້ວກໍສູ້ໄກ່ອີກ ມັນຫ້າວ ມັນຈະຄຸ້ນກັບຄົນນະ ມັນຈະແບບຂັນຕະຫຼອດເລີຍ. ຕອນນີ້ມັນມີແຕ່ໂຕດຽວນີ້ ມີສອງໂຕເນາະທີ່ມັນສູ້ເນາະ ໄກ່ປ່າ. ສ່ວນພໍ່ພັນນຳສອງແທ້ມັນບໍ່ສູ້ເນາະ ບໍ່ກ້າສູ້. ໂຕນັ້ນແຫຼະ ໂຕມັນຂັນມັນແຫຼະ ບໍ່ກ້າສູ້ເດັດຂາດໂຕນັ້ນ. ເມຍເພິ່ນກຳລັງກ່ອຍໄຂ່ເນາະ ໂຕນີ້ໄຂ່ໝ້ອຍສຸດລະແມ່ນີ້ ແຕ່ວ່າມີລູກນ້ອຍຕິດຕາມໂຕໜຶ່ງເນາະ. ອັນນີ້ຂັງໄວ້ສ່ຳໃດມັນກະມາ ຂັງສ່ຳໃດມັນກະຫຼຸດອອກມາ ແລ້ວກະມາຢູ່ນຳພໍ່ແມ່ມັນ ໂຕດຽວເຂົາເລາະ. ສ່ວນໄກ່ປ່າເມຍກຳລັງກ່ອຍ ກຳລັງໄຂ່ເນາະ. ເຫັນໄກ່ຕໍ່ມາບໍ່ໄດ້ນະ. ຂໍຄົດຂໍບ້ຽວຍ້ອນເນາະ ກ່ອນຂັນໄດ້. ຂັນດູພວກນີ້ນະ ຂັນເທື່ອໜຶ່ງເນາະ. ສ່ວນແມ່ນີ້ຈະເປັນແມ່ນ້ອຍພີ່ນ້ອງ ໄດ້ລູກແຕ່ຊຸດດຽວເນາະ. ຊຸດດຽວກະລ້ຽງບໍ່ລອດ ອາລີແຍກໄປໄວ້ເຮືອນພຸ້ນ ໄປໄວ້ຕູບພຸ້ນ ລ້ຽງເອງ ປ່ອຍມັນຖືອີກຕື່ມ ຊຸດສອງພຸ້ນແຫຼະ ຈຶ່ງຈະໄດ້ລູກລອຍນະ. ຊຸດນີ້ບໍ່ໄດ້ ຄັນຖ້າບໍ່ລ້ຽງເອງ. ລູກກໍແມ່ນລູກບັກອັນນີ້ນີ້ແຫຼະ ສາຍຕີປີກເນາະ ຕອບ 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 ຕອບເລີຍ ຕີປີກອະ. ສ່ວນແມ່ນີ້ມີລູກສາມຊຸດ ຈະເປັນແມ່ສາວຂຶ້ນມາຄືກັນ ໄດ້ລູກສາມຊຸດລະ. ເບິ່ງລູກຊຸດນີ້ບັກຫຼາຍພີ່ນ້ອງ 13 ໂຕ ໄດ້ລູກຂາວໂຕໜຶ່ງ ໄດ້ລູກຂາວໂຕໜຶ່ງ ລູກໂຕນຳສອງລະ ສາຍຕີປີກຄືກັນເດີໂຕນີ້. ອາລີຍັງວ່າສົງໄສວ່າ ປາດໂທ້ ໂຕນີ້ເກືອບເປັນສີສາເດີພີ່ນ້ອງ ໂຕນີ້ນະ ເກືອບໄດ້ສີສາໂຕໜຶ່ງເນາະ ແຕ່ວ່າອອກບັດໃຫຍ່ມານີ້ເຫຼືອງລະ ໃຫຍ່ມາແລ້ວເຫຼືອງເນາະ ແບບນີ້ເນາະ ນີ້ ແບບນີ້ນະ ເບິ່ງຄືແຕ່ແບບອີອອກເປັນສີສານີ້ແຫຼະ ແຕ່ວ່າໃຫຍ່ມາເບິ່ງເຫຼືອງລະ. ອັນນີ້ກໍແມ່ນໄຂ່ຂອງແມ່ຂາວເມື່ອກີ້ ແປດໜ່ວຍ. ໂຕນີ້ບໍ່ຢາກໄວ້ໃຈປານໃດ ໂຕນີ້ມັນລາຍໆໄວ້. ສຳລັບແມ່ນັ້ນກໍຟັກລະ 15 ໜ່ວຍເຕັມໆເລີຍ ສຸດຍອດແມ່ນີ້ 15 ໜ່ວຍເນາະ ເປັນແມ່ໃຫຍ່ ໂຕນີ້ມີປະສົບການຫຼາຍ ມີປະສົບການຫຼາຍເນາະ ມີລູກສີ່ຫ້າຊຸດແລ້ວພີ່ນ້ອງ ໂຕນີ້. ໂຕນີ້ຈະເປັນພໍ່ພັນຫຼັກໂຕນຳສອງ. ຂັນເບິ່ງ. ຄືລູກໂຕເມື່ອກີ້ບໍ່ພີ່ນ້ອງ? ດຽວຈັກໜ່ອຍມານີ້ໄກ່ປ່າຂັນແຫຼະ. ຕອນນີ້ໄກ່ປ່າສູ້ມັນ ໂອ້ ຫາກະສູ້ມັນ. ມື້ນັ້ນຍັງຢ້ານຢູ່ ມາມື້ນີ້ມັນສູ້ແລ້ວ. ໂອ້ ໄກ່ປ່າ ໂອ້ ໂຕນຳສອງມັນກໍບໍ່ຢ້ານ ໂຕນຳສອງກໍບໍ່ຢ້ານແລ້ວບັດນີ້. ໂອ້ ຢ່າງໂຫດອະເນາະ. ໂຕນັ້ນຢູ່ພຸ້ນ. ໂຕນີ້ແມ່ນລູກ ໂຕນີ້ນະ ຮ່ອນໃຫຍ່ຄືພໍ່ເລີຍ. ໂຕນີ້ແມ່ນພໍ່ມັນ ຮ່ອນ ຜູ້ສາວຫອມແກ້ມອີກ. ມັນກໍຕຶງສຸດເລີຍແຫຼະ ຜູ້ສາວຫອມແກ້ມ. ນີ້ໄກ່ປ່າ. ໄກ່ປ່າຂັນບໍ່? ຂັນຕໍ່ໜ້ານີ້ຖືວ່າເທບເລີຍ. ຕຶງເກີນ. ປີໜ້ານະປ່ອຍອອກໄດ້ແລ້ວ ໄກ່ປ່າໂຕນີ້ ປ່ອຍອອກແລ້ວກໍໄປເລີຍ. ໂຕນີ້ລູກຢ້ານພໍ່ມັນ.